ການຮັກສາຄວາມສະຫງົບຢູ່ເຂດຊາຍແດນພາກເໜືອຂອງປະເທດ. ເມື່ອລະດູບານໃໝ່ມາເຖິງ, ບັນຍາກາດແຫ່ງຄວາມອົບອຸ່ນ ແລະ ການເຕົ້າໂຮມພ້ອມໜ້າພ້ອມຕາກັນໃນຄອບຄົວກໍເກີດຂຶ້ນ. ທຸກໆຄົນລ້ວນແຕ່ປາດຖະໜາໃຫ້ມີລະດູບານໃໝ່ທີ່ສະຫງົບ ແລະ ອົບອຸ່ນ, ຫຼັງຈາກໜຶ່ງປີແຫ່ງການອອກແຮງງານຢ່າງອິດເມື່ອຍ ແລະ ການສຶກສາຢ່າງໜັກໜ່ວງ. ແຕ່ເພື່ອໃຫ້ໄດ້ມາເຊິ່ງວັນປີໃໝ່ອັນຄົບຖ້ວນນັ້ນ, ຢູ່ແນວໜ້າຂອງປະເທດ ຍັງມີນາຍທະຫານ ແລະ ເຈົ້າໜ້າທີ່ທີ່ປະຕິບັດໜ້າທີ່ຢ່າງມິດງຽບ ທັງເວັນ ແລະ ຄືນ ເພື່ອຮັກສາຄວາມສະຫງົບປອດໄພໃຫ້ປະຊາຊົນໄດ້ສະຫຼອງບຸນປີໃໝ່ຢ່າງອີ່ມໜຳສຳລານ. ຕົວຢ່າງຢູ່ແຂວງດຽນບຽນ ເປັນເຂດຊາຍແດນເໜືອສຸດທາງພາກຕາເວັນຕົກ. ໃນໄລຍະໃກ້ຈະຮອດວັນບຸນປີໃໝ່ປະຈຳຊາດ, ຢູ່ຕາມຕົວເມືອງດຽນບຽນ ກໍເຕັມໄປດ້ວຍສີສັນຂອງລະດູບານໃໝ່. ທຸກໆຄົນກະກຽມຕ້ອນຮັບບຸນປີໃໝ່ຢ່າງຄຶກຄື້ນ, ແຕ່ກອງກຳລັງປ້ອງກັນຄວາມສະຫງົບຢູ່ເຂດຊາຍແດນດັ່ງກ່າວ, ບັນຍາກາດການປະຈຳການຍັງຄົງດຳເນີນໄປຢ່າງເຂັ້ມງວດ. ການລາດຕະເວນຍັງຄົງມີຂຶ້ນຢູ່ທຸກໆບ້ານ ເພື່ອແນະນຳໃຫ້ປະຊາຊົນສະເຫຼີມສະຫຼອງປີໃໝ່ຢ່າງປອດໄພ, ເຊິ່ງທັງໝົດນັ້ນຈະເປັນຈັງຫວະລະດູບານໃໝ່ອັນເປັນເອກະລັກຂອງເຈົ້າໜ້າທີ່ຊາຍແດນ. ທ່າມກາງຄວາມໜາວເຢັນຂອງເຂດພູສູງ, ກອງກຳລັງທະຫານແຕ່ລະຈຸກໍຍັງເຄື່ອນໄຫວລາດຕະເວນຕະຫຼອດຄືນ ເພື່ອກວດກາເສັ້ນທາງລັກລອບບ່ອນທີ່ເປັນຄວາມສ່ຽງຕໍ່ການຂົນສົ່ງສິນຄ້າຜິດກົດໝາຍ ເຊັ່ນ ໝາກກະໂພກ, ຢາເສບຕິດ. ບໍ່ພຽງແຕ່ມີການກວດກາເທົ່ານັ້ນ, ແຕ່ຍັງໄດ້ໄປແນະນຳໃຫ້ປະຊາຊົນປະຕິບັດຕາມກົດໝາຍ. ຄວາມໃກ້ຊິດ ແລະ ຄວາມຈິງໃຈນີ້ ໄດ້ກາຍເປັນພື້ນຖານຂອງຄວາມໝັ້ນຄົງຢູ່ເຂດຊາຍແດນ. ຊາຍແດນທີ່ມີຄວາມສະຫງົບກໍເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ເພື່ອໃຫ້ການສະເຫຼີມສະຫຼອງບຸນປີໃໝ່ມີຂຶ້ນຢ່າງສະຫງົບປອດໄພ. ລະດູບານໃໝ່ກຳລັງກ້າວເຂົ້າມາສູ່ທຸກໆຄອບຄົວໃນເຂດຊາຍແດນຕາເວັນຕົກສຽງເໜືອ, ທ່າມກາງສຽງເພງພື້ນເມືອງ ແລະ ດອກໄມ້ບານ, ການລາດຕະເວນຢ່າງມິດງຽບ ແລະ ຈາກຄວາມມິດງຽບນັ້ນ, ການສະເຫຼີມສະຫຼອງບຸນປີໃໝ່ຂອງປະຊາຊົນຈຶ່ງສົມບູນ ແລະ ເປັນລະດູບານໃໝ່ທີ່ມີຄວາມສະຫງົບຕື່ມອີກ.